ຄືອັນນ່າ ແມ່ນຫຍັງກໍ ສິລະປິນ ສິລະປິນຫຍັງ ສິລະປິນມັນຫຍັງກໍ ອາຟຣິກາ. ດຳປິດເລີຍ ຄືຄົນອາຟຣິກາຫັ້ນ. ດຳແຫຼະ ຈ້ອຍ ຈ້ອຍ. ໂອ້ ເບິ່ງຕົວຈິງກ່ອນເນາະ ເຮົາ ທຸກຢ່າງເຮົາໂອເຄກ່ອນເນາະ. ຕຶມ ໄດ້ບໍ່? ຂຶ້ນພຸ້ນເດີ ບັດນີ້ເດີ. ໂອ້ ທາງຂຶ້ນຂອງເຈົ້ານະ ໄມ້ອັນນັ້ນເດ້ ໄມ້ລຳກຽງບໍ? ບໍ່ແມ່ນເນາະ ຄົນມາເລັກ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງ ທີ່ພວກເຮົາໄດ້ຊອກເລື່ອຍໃຫ້ອ້າຍເຟືອງເນາະ. ນີ້ ອັນນີ້ແຫຼະພີ່ນ້ອງເອີຍ ເລື່ອຍທີ່ເຮົາຈະເຂົ້າປ່າເນາະ. ຖືວ່າໄປເຮັດເຮືອນຢູ່ໃນປ່າ. ເອົາ ອ້າຍ ລອງດູ ລອງດູ. ໂຕນີ້ ໂຕທີ່ເຮົາຈະກຽມສູ້ເຂົ້າປ່າຫັ້ນນະ. ອັນນີ້ເຮົາຕັດໄມ້ເ ຫຽ ຕັດໄມ້ເຫຍ ຕັດຫຍັງກໍໄດ້ກໍ ລອງດຶງອອກດູ. ເຮົາຕ້ອງບີບລັອກກ່ອນເດ້. ນີ້ ມັນລັອກມັນຢູ່ໃສກໍ ນີ້ ບີບໂຕນີ້. ທຳໄມ ເອົາລົງກ່ອນ ດຶງອອກ ດຶງເຂົ້າຈ້ຳ ປັບ. ອັນນີ້ແຫຼະຂອງອັນເຂົາເອົາໄປເນາະ. ແມ່ນແຫຼະ ເຮົາພັບໄດ້ ລອງດູ. ເຮົາຕັດໄມ້ເຫຍຂາດຢູ່ເນາະ. ໂອ້ ໄມ້ເຫຍໄດ້ ໄມ້ອັນນີ້ຊ້ຳນີ້ ກໍໄດ້. ຕັດຂອງມາເລີຍອ້າຍ ຕັດຂອງມາເລີຍ ຂອງເກົ່າມັນຕີບແລ້ວ. ເຂົ້າຢູ່ບໍ່? ຂ້ອຍ ໄມ້ເຫຍແທ້ ເນາະ. ອ້າຍ ຢ່າ ນ້ອງວ່າມາຕັດດີພີ່ ດີບໍ່? ຕັດອັນໂຕມັນນ້ອຍແລ້ວກໍເອົາອອກເລີຍເນາະ. ການອະນາໄມເຮືອນຊານບ້ານຊ່ອງຂອງອ້າຍເຟືອງເຮົາພີ່ນ້ອງເອີຍ. ຄັກໜຶ່ງ. ອ້າຍ ເຮົາຕັດຂາດແລ້ວບໍ່ຖ້າ ບໍ່ເຮົາຈຸດກໍໄດ້. ນີ້ ເຮົາມາເຮັດຂ້າງອັນ ຂ້າງນີ້ນະເນາະ. ແມ່ນແຫຼະ ມາສັກເຮັດຂ້າງອັນມັນເຮົາ. ປາດຸກຍັງມີຢູ່ເນາະ ປາດຸກເນາະ. ແມ່ນແຫຼະ ເຈົ້າຄວບຄຸມເບິ່ງເຂົາເດີ. ອັນທີ່ຜ່ານມານີ້ເຮົາຊື້ມາໄວ້ນີ້ ບາງເທື່ອຂົ້ວຈົນລົ້ນ ຂົ້ວຈົນລົ້ນໝໍ້. ຄົນດຳຄົນສອງຄົນນີ້ຄືແມ່ນເຮົາມີຊິ ຜູ້ດຽວລາວເອົາມາສາມໂຕບັກໃຫຍ່ຊີ້ນະ. ປາດໂທ້ ຮະ? ເອົາໄປເຮັດວຽກ. ບໍ່ຫັກດອກອ້າຍ ບໍ່ຫັກ. ໄປຕັດອັນ ເອົາໄປຕັດໄມ້. ເພິ່ນປະຢັດ ຕັດໄມ້ເຫຍຊິເຂົ້າ ປັດ ປັດ ປັດ. ເພິ່ນເອົາໄປເຮັດ ເພິ່ນເອົາໄປເຮັດວຽກເນາະ ໄປເຮັດວຽກອັນຊິໃຊ້ງານຫຼາຍກະຢ້ານມັນຊິເພຫັ້ນນະ. ຮູ້ຈັກປະຢັດເດ້ພີ່ນ້ອງເອີຍເນາະ. ບຸນຊົງ ເປັນເຂົາອ້ອຍຕ້ອຍເລີຍເນາະ. ອັນດຽວກັນເລີຍພີ່ນ້ອງ ບໍ່ໄດ້ສອນເລີຍວິຊາເຂົານະ ວິຊາດຽວເລີຍ. ອ້າຍ ເຮົາມາໃສ່ອັນນີ້ເນາະ. ເບິ່ງອັນ ຄັນໄປເອົາລົດສູງຫັ້ນນະ ມາແມ ໝົດດຽວແຫຼະ ລົດສູງນະ. ຜູ້ດຽວ ຜູ້ນ້ອງລະນະ ດຳອີກ. ຄືອັນນ່າ ແມ່ນຫຍັງກໍ ສິລະປິນ ສິລະປິນມັນຫຍັງກໍ ອາຟຣິກາ. ດຳປິດເລີຍ ຄືຄົນອາຟຣິກາຫັ້ນ. ດຳແຫຼະ ຈ້ອຍ ຈ້ອຍ. ໂອ້ ເບິ່ງຕົວຈິງກ່ອນເນາະ ເຮົາ ທຸກຢ່າງເຮົາໂອເຄກ່ອນເນາະ. ເຮົາຫາມາໃສ່ນີ້ເລີຍ ເອົາມາໃສ່ຕັງນີ້ເລີຍ. ພໍເຮັດ ເຮັດຮ້ານອັນນີ້ພີ່ນ້ອງ. ສັກນີ້ຂຶ້ນເລີຍ ເຮົາເຮັດອັນຮາວອັນຂຶ້ນ ອັນນີ້ນີ້ເປັນມັນທີ່ວ່າ ໂອ້ ແຊບເດ້ພີ່ນ້ອງເອີຍ. ມັນດຳ. ອ້າຍ ບໍ່ ເອົາກົກລົງ ໂອ້ ອ້າຍ ບໍ່ໄດ້ ມັນຕ້ອງທັງກົກທັງປາຍ. ຕຶ້ມ ໄດ້ບໍ່? ຕັ້ງຊື່ໆແລ້ວແຫຼະ ແລ້ວເຮົາຄ່ອຍເຮັດອັນ ບໍ່ ອ້າຍ ອັນນັ້ນມັນຈະໂຄ້ງໄປທາງ ເອົາຕັ້ງເລີຍ ເອົາຕັ້ງຊື່ໆແຫຼະ ເອົາຕັ້ງນີ້ ເອົາສຽບເຂົ້າທາງໃນນະ ສຽບເຂົ້າທາງໃນ. ອັນນີ້ອອກເລີຍກໍໄດ້. ເພາະວ່າເອົາເສື້ອເອົາແນວ ໂອ້ ມື້ນີ້ຊິໄດ້ເອົາອັນນັ້ນໄປປູກນຳ ນ້ອງກໍຊິໄປນຳກໍມື້ນີ້ ໄປເຮັດຄລິບປູກມັນ. ອໍ ລະວັງເດ້ ໂອ້ ໝຸນໝົດ ອ້າວ. ອັນນັ້ນໄປສັກ. ໂອເຄ ບັດນີ້ໃຫ້ມັນເປັນພຸ່ມຂຶ້ນສ່ຳນີ້ແຫຼະ. ນັ້ນລະ ຕັ້ງຂຶ້ນ ມັນຄືເກົ່າ. ຊິແປງຕົວນີ້ໃຫ້ມັນເຂົ້າໄປໃນນີ້ກ່ອນ. ນີ້ຂຶ້ນພີ້ເດີ ບາດນີ້ເດີ. ນີ້ເຈົ້າຂຶ້ນມາພີ້ເດີ ບ່ອນຢູ່ບ່ອນນອນນະເດີ. ຂຶ້ນມາເທິງພີ້ເດີ. ເອົາຂຶ້ນມາທາງນີ້ລະ. ໃຫ້ມັນຂຶ້ນພີ້. ອັນນັ້ນເອົາໄມ້ຕອກ ຫຼັກຕົວນັ້ນເອົາໄມ້ຕອກ. ນີ້ ຂຶ້ນຢູ່ບ່ອນດຽວ. ເອົ້າ ມັນຈະຂຶ້ນເອງ ນີ້ມັນໄປ. ເອົ້າ ຄາໆຫຍັງວະ. ອັນນີ້ກໍເອົາມານີ້ ອ້າຍ ຂາດເລີຍ. ມັນຂຶ້ນທາງນີ້ ເອົາ ມັນຂຶ້ນເປັນໂລງດຽວ ເປັນລະບຽບເລີຍນະນີ້ນະ. ຂຶ້ນພຸ້ນເດີ ບາດນີ້ເດີ. ໂອ້ ທາງຂຶ້ນຂອງເຈົ້ານະ. ປາໂທ້ ແຮງກະດອກ. ໄດ້ລະອ້າຍ ໄດ້ລະ. ໂອ້ ຂຶ້ນໄດ້ແລ້ວບາດນີ້ເນາະ ເປັນຄຸ້ມໄດ້ແລ້ວເນາະ. ຂຶ້ນແລ້ວເປັນຊຸມກັນແລ້ວບາດນີ້. ຂ້ອຍເຫັນເຂົາປູກນີ້ຊະນິດໜຶ່ງກໍ ໝາກມັນມີໝາກນີ້ ຕາມງາຕາມນັ້ນ. ເຮົາເກັບເອົາຢູ່ເທິງພີ້ກໍເນາະ. ໄດ້ກິນຢູ່ລຸ່ມແດ່ ອັນນັ້ນ ນະ ເຂົາເອີ້ນວ່າມັນຕອນແຕນອັນນັ້ນ. ຊ່ວຍນະ ໄລ່ມັນເອົາ. ນັ້ນ ອົດທົນຕື່ມຈັກໜ້ອຍກໍໄດ້ ອັນ ມີລົກຢູ່ແລ້ວແຫຼະ. ຊ່າງມັນເຖາະ ອຸບັດຕິເຫດເອີ້ນ. ໄກ່ປ່ຽງຖ້ວຍພີ່ນ້ອງເອີຍ ແຕກໜຶ່ງໃບ. ຕັດໄປຕັດມັນກໍໝົດໄປຊື່ເນາະ. ອຸ້ຍ ຮຽບຮ້ອຍ. ພາເບິ່ງ ອັນນີ້ເນາະ ຊິດຶງຊ່ວຍກັນເດີ. ຕົວນີ້ມັນລຸກ ບັດນັ້ນມາເຮົາ ເຂົາຂຸດເອົາ. ຂຸດໄປ ຕົວນີ້ມັນກິນໝົດ. ບັດເຮົາມີວຽກລະດຶງ ມັນຈະໄດ້ກວ້າງເລີຍ. ແລ້ວພໍ່ຈະໄດ້ໃສ່ເຕັນເດ້ ອັນນີ້ນະໃສ່ເຕັນໝົດ. ໄປເຮັດວຽກມາລະເຮັດ ເກີນວ່າບຶດດຽວກໍໝົດນັ້ນ. ມື້ລະເລັກມື້ລະນ້ອຍອະ ກໍບໍ່ບຶດດຽວກໍເຮັດມາ. ເອົາຕົວນີ້ໄປ ຄື ຕົວນັ້ນນີ້ໄດ້ເອົາອອກແທ້ອ້າຍ ຕົ້ນໄມ້ຫຍັງເກາະ ອັນໄມ້ເດື່ອນະ ເພາະເຮົາຊິເອົາເຕັນໃສ່ໃຫ້ມັນໄດ້ໜຶ່ງເຕັນ ສອງເຕັນເນຍ ສອງເຕັນ ເອົາໄດ້ສອງເຕັນກໍພໍແຫຼະ. ສ່ວນຜູ້ເຖົ້າຜູ້ແກ່ນີ້ ເວລາຕອນຂຶ້ນເຮືອນ ເຂົາກິນຕາມເຮືອນນີ້ ເອົາກິນຕາມເຮືອນແດ່ ແລ້ວກໍກິນອັນຜູ້ເຖົ້າຜູ້ແກ່ ພໍຕ້ອງເລືອກເຮົາກິນຢູ່ກອງລ່າງ ຜູ້ເຖົ້າຜູ້ແກ່ຢູ່ບ້ານເຮົາກໍມາກິນຢູ່ເທິງພີ້ເນາະ ແລ້ວກໍລວກກິນນຳກັນອີ່ຫຍັງຕ່າງເບິ່ງຕົວຈິງ ຄືວ່າແຫຼະ ຄົນເຮົາມັນມີຫຼາຍປະເພດ. ແລ້ວກໍນີ້ແຫຼະ ຄັນເທິງເຮົາກໍໜ້າຈະເອົາເປັນໂຕນີ້ແຫຼະ ໂຕພິເສດພີ່ນ້ອງເນາະ ເປັນເຕັນພິເສດ ເຕັນພິເສດໃຫ້ເພິ່ນ. ໄປເບິ່ງ ອັນ ເອົາຜ້າຫຳໜ້ອຍຕື່ມພໍດີ ຄັນບໍ່ມີຜ້າມັນບໍ່ໄດ້. ເຮັດຫຍັງ? ເຮັດຫຍັງເກາະ? ໂອ້ ໄປອາບນ້ຳ. ເອີ. ອັນນີ້ໄມ້ອັນນັ້ນເດ້ ໄມ້ລຳກຽງບໍ? ບໍ່ແມ່ນເນາະ ພຸ້ນໄມ້ລຳກຽງລຳລຸ່ມພຸ້ນ. ໂອເຄ ອ້າຍພັກຜ່ອນ ລ້າງໜ້າລ້າງຕາກ່ອນ. ປ໋ອງເບຍນີ້ຈູດໄມ້ບໍ່ຫື? ນີ້ປ໋ອງເບຍ ຕ້ອງແມ່ນຄວາມຮ້ອນສູງເຖິງມາແລ້ວມັນຈຶ່ງໄໝ້ເນາະ. ອ້າວ ບ່າວຊົງນີ້ຄືບໍ່ມາອະນາໄມເຮືອນອັນຜູ້ສາວອະ ຫື? ແມ່ນແນວໃດ? ຄືວ່ານອນຕື່ນສວຍແທ້. ມື້ວານນີ້ ເຮົາມາໄປໄດ້ຍິນມັນວ່າ ຢາກຈ້ຳແຈ້ ມື້ວານນີ້ມາຮອດລຸມ ຢາກຈ້ຳແຈ້. ອີຕິກນະເນາະ ມັນຄືກັນ ມານຳກັນເດ້. ມັນກໍມໍເຈ ມັນໄປ ມັນໄປແລ້ວເດ້. ເອີ ຄັນມີຄົນພາເຮັດກໍຈັ່ງຊີ້ແຫຼະ ມັນບໍ່ມີຄົນ ເຮັດວຽກມັນກໍເຮັດ ເຮັດໄດ້ໝົດກໍເນາະ ເລີກ ຍັງຄືອ່ອນທັນເທບນະ. ຄັນມີຜົວພາເຮັດນີ້ສຸດຍອດເນາະ. ແມ່ນ. ອັນນີ້ມັນບໍ່ມີຜູ້ພາເຮັດນະ. ແຕ່ມັນ ນາບ່າວນູນກັບນາບ່າວຄູນອັນນີ້ແທ້ ເອົາອີ່ຫຼີກະພໍໄດ້ລະ. ບໍ່ແມ່ນຄົນບ້ານເຮົາ ແບບວ່າສ່ຳນີ້ເຮົາອ່ານວ່າຫຼາຍເທື່ອລະ ເອີ ໄດ້ລະ. ດຽວນີ້ມີແຕ່ພັນເທບຜູ້ດຽວນະ ຈະໂດນ. ມີແຕ່ພັນເທບ ຍັງບໍ່ໄດ້ແຂງແຮງ ເຮົາເບິ່ງ ສາຍາພີ່ນ້ອງເອີຍ ພັນເທບເນາະ ໄອ້ເຟືອງ ຊື່ຢ້ານມັນເປຍ. ໄອ້ເຟືອງໃຫ້ອັນສາຍາພັນເທບ. ໂອ້ຍ ໄອ້ບຸນມີຕື່ນແລ້ວ. ໂອ້ ພີ່ນ້ອງເນາະ ດີໃຈເດ້ ລະວັງໄດ້ເດີ. ວ່າເລື່ອງກິນແທ້ ລຳດັບໜຶ່ງ. ເຂົາກໍຊິທຳຫຍັງ ຕາມເບິ່ງ. ເປັນ ນ້ອງມອບໃຫ້ອ້າຍເປັນມືຂວາຂອງນ້ອງເລີຍເດີ ເປັນມືຂວາເລີຍ ມືຊ້າຍຈັກຊິເອົາຜູ້ໃດ ເອົາເຄີຍໄລ່ບໍ່ ມືຂວາ ມືຊ້າຍນະ ບໍ່ໄດ້ຕິ ສົມມຸດສັດຕູມານີ້ຊິໄຫວບໍ່ ເຄີຍໄລ່ ບໍ່ໄດ້ແລ້ວເນາະ ເປັນຜູ້ຈັດການຊະເນາະ ເຄີຍໄລ່ນະ ເປັນຜູ້ຈັດການຊາວລີ ບໍ່ຈັດການອື່ນເດ້ ຈັດການຊາວລີໃຫ້ມີຄວາມສຸກ. ມືຊ້າຍນີ້ ທຳອິດສ້າງເອົາບ່າວນູນ ແຕ່ກະບໍ່ເກີດບໍ່ເງີຍພີ່ນ້ອງເອີຍ ດຽວນີ້ໄດ້ລະ ບໍ່ແມ່ນອັນ ຖືວ່າເອົາອ້າຍເຟືອງນີ້ແຫຼະເປັນມືຂວາເລີຍພີ່ນ້ອງເອີຍ. ບຸນມີຫວາ ໂອ້ ອັນນັ້ນແທ້ເປັນຕົວແທນ ອັນນັ້ນນະ ຕົວແທນເລີຍແຫຼະ ອັນນັ້ນນະ ບຸນມີເປັນຕົວແທນ ເປັນຜູ້ຕໍ່ໄປໂລດແຫຼະ ນັກສູ້ຟັນເຂົ້າໜຽວ. ຄືອ້າຍເຟືອງນີ້ຈະເກັ່ງທາງດ້ານເຮັດວຽກ ເກັ່ງທາງດ້ານແນວຄິດການລະດົມນີ້ ເກັ່ງທາງດ້ານວິຊາອາຄົມນີ້ ມອບໃຫ້ເປັນມືຂວາ ຕົວແທນລະແມ່ນບຸນມີ. ມືຊ້າຍນີ້ຈະແມ່ນໃຜນໍ ວ່າບໍ່ໄດ້ ບາງເທື່ອເປັນຊົງຊະ ຊົງຫຼືບັກນູນນີ້ແຫຼະ ສອງຄົນນີ້ແຫຼະ ເບິ່ງຕົວຈິງ ເພາະມືຊ້າຍມັນກໍຢາກ ອັນທຳມະດາເນາະ ແຕ່ວ່າມືຂວາອັນນີ້ແຫຼະ ໂອ້ ເຫັນແລ້ວມືຂວາ. ອັນນີ້ເສື້ອຜູ້ໃດ? ແກ່ປະສາລືມແນວນັ້ນເລີຍ ຄືກັນເລີຍພີ່ນ້ອງເອີຍ. ສາຍດຽວເລີຍເນາະ ກິນມາຈັກປີກໍລືມບໍ່ໄດ້ພີ່ນ້ອງເອີຍ ແບບເກົ່ານະ ບໍ່ຍອມເລີຍ. ພໍລະອ້າຍ ໄປພັກຜ່ອນກ່ອນອ້າຍ ລ້າງໜ້າລ້າງຕາກ່ອນ ໄດ້ມື້ລະເລັກມື້ລະນ້ອຍຈັ່ງຊີ້ແຫຼະ. ໂອ້ຍ ດີໃຈ ດີໃຈ ຄົນທາງນັ້ນກໍໄມ້ ມັນມາເຮົາເອົາດິນຕົວນີ້ລົງ. ເອົາລົງເລີຍເນາະ. ຕົວນີ້ໄມ້ໝົດກ່ອນ. ນີ້ແມ່ຕາແພດນີ້ເລີ່ມເຮັດອວຍນະ ເຫັນບໍ່? ບອກເຂົາໃນຕອນໜ້ານີ້ຢ່າສູບ ສູບແລ້ວພາກັນມ້ຽນເດ້. ແມ່ສູບມາຖິ້ມແລ້ວນີ້ເລີ່ມເປື້ອນອີກແລ້ວ. ນີ້ ມັນມາເຮົາບອກເຂົາໄປຕັດກະປ໋ອງເຂົາໄດ້ສູບຢາ. ສູບແລ້ວສະເໜີ ສະເໜີ ສະເໜີ ຂະໜົມອັນນີ້ມັນຫຍັງກະຢ່າ. ເຮົາໄປເອົາເປົ່າຫ້ອຍໄວ້ໃຫ້ເຂົາກ່ອນ. ເຮັດນັ້ນນີ້ເຂົາບໍ່ໄດ້ ເນາະ. ອ້າວ ໄປແລ້ວ ປະ ຍັງເຮັດແຕ່ເຊົ້າກໍເຕາະ ເອື້ອຍນຸ່ນ ເປັນຈັ່ງໃດເອື້ອຍ ຄືເຮັດແຕ່ເຊົ້າແທ້? ບໍ່ກິນເຂົ້າກ່ອນ? ນອນກິນກາເຟກ່ອນ. ອໍ ນອນກິນກາເຟແລ້ວຊິໄປ. ໂດຍ ເພິ່ນຊິສູ້ຊົນໃຫ້ວຽກໃຫ້ມັນແລ້ວມື້ນີ້ພີ່ນ້ອງ. ອ່ະ ດີ ຈັກໜ້ອຍອ້າຍກໍນຳໄປເດີ. ໂດຍ ແລ້ວເຂົ້າໃຫ້ອ້າຍເອົາໄປໃຫ້ບໍ່? ເອົາໄປກິນຢູ່ພຸ້ນເລີຍບໍ່ເຂົ້ານະ? ອ້າຍເຮົາໄປເອົາເດີ ມັນເດ້ ມັນ ອໍ ສາວລີ ຕາເວັນສ່ອງກົ້ນແລ້ວເດີ. ເຂົາກຽມໄປວຽກເດີ ຕົວເອງບໍ່ທັນຕື່ນເທື່ອ. ເພິ່ນເຫັນບໍ່ບ່າວນູນນະ ຊິໄປແລ້ວເນຍພຸ້ນນະ. ປາດ ພີ່ນ້ອງເອີຍ ແທ້ຈິງແລ້ວມັນຂາດຜູ້ນຳພາຊື່ໆ ພີ່ນ້ອງເນາະ. ຄືຄັນໃຫ້ບ່າວບຸນນຳນຳພາແບບນີ້ ມັນກໍບໍ່ໄດ້ພີ່ນ້ອງ. ບ່າວບຸນນຳກໍຫຼາຍວຽກພີ່ນ້ອງເອີຍເນາະ. ເລື່ອງຍິກເລື່ອງຍ່ອຍນີ້ກໍມອບດີລະ ໄດ້ທາງມືຂວາມາ. ໂອ້ ຕໍ່ໄປນີ້ໄອ້ນູນນີ້ຈະໄດ້ເປັນນາຍບ້ານເດ້ ຄັນເດືອນນີ້ເດີ ຊິໄດ້ຂຶ້ນເຮືອນລະເດ້. ຂຶ້ນເຮືອນ ຂຶ້ນເຮືອນແລ້ວກໍຊິແມ່ນເຄື່ອງທີ່ວ່າ ຂັ້ນເທິງເພິ່ນມາມອບຊຸດນັ້ນ ອາ ກໍຊິໄວ້ໃຫ້ຊຸດໃຜຊຸດມັນ ມັນມີຖ້ວຍ ມີບ່ວງ ມີຫຍັງໝົດ. ຂອງສາວລີນີ້ພາກັນຮັກສາແລ້ວບໍ່? ຮັກສາດີໆເດ້ ຖືວ່າມອບໃຫ້ແລ້ວກໍ ຊຸດອັນພວກນ້ອງນະ ຍັງຊຸດອັນໂຕນີ້ ຍັງອີກຫ້າຊຸດ ຍັງສີ່ເນາະ. ພໍຫ້າຊຸດເດ້ ເພິ່ນມອບມາແຕ່ສູນກາງເດ້ພີ່ນ້ອງ. ຈັ່ງໃດ ມື້ຄືນບໍ່ໄດ້ໄປຫຼິ້ນຜູ້ສາວເດ້ເນີ? ນະ ບໍ່ໄດ້ໄປຫຼິ້ນສາວຕິກເດ້? ບໍ່ ສາວຕິກມານີ້. ອໍ ສາວຕິກ ສາວຕິກມາຫຼິ້ນນຳຊ້ຳ. ໂອ້ ສາວຕິກມາຫຼິ້ນນຳຢູ່ນີ້. ດີໆ ເລີ່ມເຂົ້າທີ່ເຂົ້າທາງລະ. ເຂົ້າກັນດີຂະໜາດໃດ. ໂດຍໆ ແມ່ນ. ພຸ້ນ ມື້ນີ້ນີ້ ໄດ້ອັນນັ້ນເດ້ພີ່ນ້ອງເອີຍ ໄດ້ບອກກັນ ເຮັດແລ້ວໄວ້ກະໄດ້ສະຫຼຸບກັນມື້ນີ້ ສະຫຼຸບເອົາເບຍມາສະຫຼຸບແກ້ເມື່ອຍ ເພາະເຮັດວຽກກະ ໂອ້ ເກືອບເປັນອາທິດເດ້ພີ່ນ້ອງເອີຍເນາະ. ຖືວ່າເສຍຫຍ້າຄ່າຫຸ່ນພີ່ນ້ອງ ກວ່າຊິນັ້ນ ຄັນແມ່ນຈ້າງຜູ້ອື່ນກໍໝົດບັກຫຼາຍເດ້ເນາະ ນູນເນາະ. ປີໜ້າລາວຂາຍລາວອາດຊິແບ່ງໃຫ້ ເອົາເຄິ່ງໜຶ່ງຂາຍ ເຄິ່ງໜຶ່ງຂາຍ ເຄິ່ງໜຶ່ງແບ່ງໄວ້ ເກືອໄກ່ ແລ້ວປີຕໍ່ໄປເຮັດຫຼາຍໆ ແລ້ວແບ່ງຂອງໃຜຂອງມັນອີກບັດນີ້ນະ. ແລ້ວປີຕໍ່ໄປລາວຈັ່ງຊີ້ ປີຕໍ່ໄປລາວເຮັດ ຜູ້ໃດໄດ້ຫຼາຍເນາະ ແລ້ວກໍເຄິ່ງໜຶ່ງຂາຍເອົາໝົດ ແລ້ວເຄິ່ງໜຶ່ງແຕ່ລະຄົນນີ້ເອົາມາໄວ້ເກືອໄກ່ ເພາະວ່າເຮົາເອົາໄວ້ເກືອແລ້ວໄກ່ອອກມາເຮົາກໍກິນຫັ້ນນະ. ເອົາ ສູ້ໄດ້ ອັນເຄີຍປີໜ້າມີຄູ່ແຂ່ງໃດ ມີຄູ່ແຂ່ງຫຼາຍເດ້ປີໜ້ານີ້ ຊິໄຫວຢູ່ຫວາ ຊິໄດ້ຢູ່ບໍ່ປະມານ 5 ໂຕນນີ້ ສອງຜົວເມຍນີ້? ກໍຊິຂໍສູ້ຢູ່ ລອງເບິ່ງຕົວຈິງ ເພາະປີໜ້ານີ້ເນາະ ຊົງ ຊິໄດ້ແບ່ງ ຜູ້ໃດເຮັດຫຼາຍໄດ້ຫຼາຍເດ້ປີໜ້ານີ້ ເຮັດໃຜເຮັດມັນເດ້. ອັນນີ້ກໍເຮັດຈັ່ງໃດ ກັບສອງຜົວເມຍກໍຊິໄດ້ຢູ່ເນາະ ໄດ້ຫຼາຍຢູ່ເນາະ. ອັນນີ້ເດ້ ເຮັດຈັ່ງໃດ ເຮົາໄປເອົາ ຊອກເອົາຜູ້ສາວທາງນອກເນາະ ໄອ້ຊອກໃຫ້ເດີ. ອີຕິກແທ້ ບໍ່ເອົາແລ້ວເນາະ. ຄັນອ້າຍຊົງເອົາກໍບໍ່ຄຽດເນາະ. ບໍ່ວ່າເດ້ ບໍ່ຄຽດຕິ? ບໍ່ຄຽດແລ້ວເນາະ. ອັນໃດອີຕິກກໍບໍ່ມັກເຮົາຊະເນາະ. ບໍ່ມັກເຮົາເລີຍ. ທຳໃຈເນາະ. ມັກຊິເດີກໍເອົາໂລດ. ແລ້ວເຮົາຢູ່ແລ້ວເຮົາຊອກຜູ້ໃໝ່ເອົາເນາະ. ອັນເຮືອນນີ້ກໍຊິໄດ້ມອບໃຫ້ທາງອ້າຍນູນ ຄັນພໍ່ບໍ່ມາ. ເວົ້າຄວາມຈິງເດ້ ມາແລ້ວກໍເອົາເມຍມາຢູ່ນຳກັບອ້າຍເຟືອງຫັ້ນ. ຄັນອ້າຍເຟືອງ ໂອ້ ອ້າຍເຟືອງ ຄັນວ່າລາວຢາກຢູ່ນຳ ໃນຕໍ່ໜ້າ ຄັນລາວຢາກໄດ້ເມຍຊິປຸກຕໍ່ເພິ່ນຕື່ມໃຫ້ລາວ. ຈະໄດ້ປຸກໃຫ້ລາວຕື່ມຫຼັງໜຶ່ງ. ນັ້ນແຫຼະ ເຄີຍໄລ່ແຖມມຸມລະ ມີລະ ເຄີຍໄລ່ກໍໄດ້. ໂອ້ ນາງເອກຂ້ອຍລຸກຂຶ້ນມາແລ້ວ ເລື່ອງເອີມເຊີມແລ້ວ. ຂະນະນີ້ເວລາຈັກໂມງ? 6 ໂມງ 28 ນາທີ. ໂອ້ ໂທ້ໆໆໆ ດີໃຈ ດີໃຈ. ຊາດພວກເຈົ້າເກີດມາຄູ່ກັນເນາະ ຕື່ນຂຶ້ນມາກໍວ່າເລື່ອງຢາສູບເລີຍ. ໂອ້ ຕິໃຜກໍຕິບໍ່ໄດ້ແລ້ວເດ້ ແຕ່ວ່າເອົາໄປເອົາມາຕິອັນບ່າວໄລ່ສູບຫຼາຍໂພດແຕ່ກີ້. ດຽວນີ້ບໍ່ຫຼາຍແລ້ວຕິ? ກາງຄືນບໍ່ສູບແລ້ວຕິ? ໂອ້ ນີ້ແຫຼະ ອັນໃດກໍບລັອກເອົາເດີ ຕົວເອງບໍ່ມັກອັນໃດລະບລັອກເອົາ. ບໍ່ມັກອັນໃດລະຄຽດນັ່ງຫັ້ນບໍ່ເອົາ. ບໍ່ມັກອັນໃດບໍ່ ບລັອກອ້າຍນຳພີ້ ອ້າຍຈະນຳໄປບລັອກເຮີ. ຮະ? ລູກຊາຍວ່າແຈ່ວ ແຈ່ວ ເຈົ້າກັບແຈ່ວ ລາວຄ່ອຍວ່າແຈ່ວ ອັນອ້າຍວາງແມ່ວ່າແຈ່ວເດ້ ນີ້ແຫຼະ ແຈ່ວ ແຈ່ວລູກ ໃສ່ແຈ່ວ ແຈ່ວ ມາໄວ້ ມາແຈ່ວມາ. ໂອ້ ປາກບັກຫຼາຍໆແລ້ວເດ້ ເລີ່ມປາກຫຼາຍແລ້ວ. ສະບາຍດີເດ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ຢາກມານີ້ແຈ່ວວ່ານີ້ ສະລະແອວນີ້ຕ້ອງອອກດີນີ້ ແຈ່ວ ໝາກແງວ ອອກດີ ອອກດັກ ແຈ່ວນີ້ຂຶ້ນ ແຈ່ວ ໝາກແງວ ແມວ ເອີຍ ຄຳຮູ້ຄັກ ໂທ້ ອ້າຍຊົງເພິ່ນກໍກຽມເຄື່ອງລະພີ່ນ້ອງເອີຍເນາະ. ໂອ້ຍ ດີໃຈ ດີໃຈ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.